ເຈົ້າພາບ ເຈົ້າພາບ. ຮະ? ໄປແລ້ວທຸກຄົນ ບາດນີ້ເຈົ້າພໍ່ຫົວຫີນກັບນົກກະຍັງຂາວລົງແລ້ວ. ງາມແລ້ວທຸກຄົນ ບາດນີ້. ແລ້ວ ນົກກະຍັງຂາວທຸກຄົນ. ອັນນີ້ຈະເປັນງານແຂ່ງເຮືອຢູ່ທີ່ບ້ານປຶກສາ ເມືອງຊົນນະບູລີນະທຸກຄົນ. ມາແລ້ວ ອອກໄປແລ້ວລະຫວ່າງຫຼວງຟ້າຄຳປິວ ຫຼວງຟ້າຄຳປິວຈາກບ້ານໄຊແຍກຢູ່ລຳນ້ຳສີຟ້າ ມາຈາກເມືອງສາຄອນ ພົບກັບທັອບທີ ທັອບທີບ້ານຫົວຫາດ ຈາກເມືອງສາຄອນຢູ່ລຳນ້ຳສີຟ້າ ຢູ່ລຳນ້ຳສີຟ້າ ນີ້ຂຶ້ນມາ ຂຸດຂຶ້ນມາ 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 ເລື້ອຍໆ ຫຼວງຟ້າຄຳປິວ ຫຼວງຟ້າຄຳປິວ ທຳທ່າຊິເລັ່ງ ຊິເລັ່ງ ຫຼວງຟ້າຄຳປິວ ມາແລ້ວ ໜີໄປໃສ ຫຼວງຟ້າຄຳປິວ ໜີໄປໃສ ນ້ອງທັອບທີ ນ້ອງທັອບທີ ທຳທ່າວ່າຊິໜີຄືກັນ ໜີໄດ້ຫຼືບໍ່ ນັ້ນກໍຄື ນ້ອງທັອບທີ ອອກມາໄດ້ໜຶ່ງໃຈທີ່ສຸດ ກາງລຳ ກາງລຳ ສອງເສັ້ນສອງລຳ ຍັງໜີກັນບໍ່ ບໍ່ ບໍ່ໄດ້ ເຈົ້າຫ້ອຍຜູ້ໄປ ເຈົ້າຫ້ອຍຜູ້ໄປ ແຕກ ຊາ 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 ເອົາ ເຈົ້າຟາດ ລຸຍ ທັອບທີ ທັອບທີ ທຳທ່າຊິໜີ ໜີແລ້ວພີ່ນ້ອງເຮົາ ໜີໄປແລ້ວ ໜີໄປແລ້ວ ຫຼວງຟ້າຄຳປິວກັບພະຍົດ ຫຼວງຟ້າຄຳປິວກັບພະຍົດ ໜີຂຶ້ນມາ ຂຸດຂຶ້ນມາ ກອດຄໍຕີເຂົ້າໄດ້ບໍ່ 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 ແຕ່ກໍທັອບທີ ທັອບທີ ໜີແລ້ວ ໜີໄປໃສນ້ອງທັອບທີ ນ້ອງທັອບທີ ຫຼວງຟ້າຄຳປິວ ຂຶ້ນມາຄືກັນ ຂຶ້ນມາຄືກັນ ຂຶ້ນມາແລ້ວ ຂຶ້ນມາແລ້ວ ນັ້ນ ຫຼວງຟ້າຄຳປິວ ຫ້າ ສີ່ ສາມ ສອງ ໜຶ່ງ ເຂົ້າເສັ້ນໄຊ. ຂໍສຽງຕົບມືໃຫ້ສອງເຫຼັ້ມສອງລຳເດີພີ່ນ້ອງເດີ. ເຂົ້າເສັ້ນໄຊເປັນທີ່ຮຽບຮ້ອຍ ຮຽບຮ້ອຍ ຮຽບຮ້ອຍ ແຕ່ຍັງບໍ່ອອກ ບອກບໍ່ໄດ້ວ່າໃຜຊະນະ ອາຈານ ຍັງຕັດສິນບໍ່ໄດ້ ຍັງຕັດສິນບໍ່ໄດ້ ເພາະວ່າທາງອາຈານນວນໄຊເພິ່ນກັບອາຈານພູມິນເພິ່ນເນາະ ເພິ່ນຍັງຊິຕັດສິນອີກເທື່ອໜຶ່ງເປັນທາງການ. ຄູ່ຄີສູສີ ເຈົ້າ ແຕ່ວ່າສອງຄອນ ເມືອງສອງຄອນເຊັ່ນດຽວກັນ ສອງລຳຍັງຄູ່ຄີສູສີ ຫ່ວງຍັງສະເໝີກັນ ຍັງສະເໝີກັນ ຍັງເບິ່ງບໍ່ອອກ ບອກບໍ່ໄດ້ວ່າໃຜຊິໄປກ່ອນໄປຫຼັງ ລະຫວ່າງສາວນ້ອຍພອນສະຫວັນ ພົບກັບພອນພະວິເສດ ມາຈາກໄຊພູທອງ ທຳທ່າວ່າຊິໜີ ຍັງໜີບໍ່ທັນໄດ້ ນັ້ນກໍຄືສາວນ້ອຍພອນສະຫວັນຍັງເກາະແອວໄດ້ຢູ່ ເກາະແອວໄດ້ຢູ່ ເບິ່ງວ່າຊິໜີໄດ້ຫຼືບໍ່ໄດ້ ເບິ່ງອາຈານເອີຍ ພອນພະວິເສດ ພອນພະວິເສດ ທຳທ່າຊິໜີ ທຳທ່າຊິໜີ ໜີໄດ້ຫຼືບໍ່ໄດ້ ໜີໄດ້ບໍ່ໄດ້ ກໍຂຶ້ນກັບສາວນ້ອຍພອນສະຫວັນ ສາວນ້ອຍພອນສະຫວັນ ກອດຄໍໄດ້ບໍ່ ກອດຄໍໄດ້ບໍ່ ກອດຄໍພອນພະວິເສດໄດ້ບໍ່ ກອດຄໍຕີເຂົ້າໄດ້ບໍ່ ພອນພະວິເສດ ໜີແລ້ວ ໜີແລ້ວພີ່ນ້ອງ ໜີແລ້ວ ໜີໄປໄດ້ໜ້ອຍໜຶ່ງ ນັ້ນຄືພອນພະວິເສດ ທຳທ່າວ່າຊິໜີ ຫົວເບີດມາແລ້ວ ເບີດມາແລ້ວ ເບີດມາແລ້ວ ນັ້ນກໍຄື ເທບ ພອນພະວິເສດ ພອນພະວິເສດ ສາວນ້ອຍພອນສະຫວັນວ່າແນວໃດ ນຳຂຶ້ນມາກັນ ນຳຂຶ້ນມາຄືກັນ ຄວັກແລ້ວ ຄວັກແລ້ວ ນັ້ນກໍຄືສາວນ້ອຍພອນສະຫວັນ ເອົາແລ້ວ ໂອ້ ຊັດແລ້ວພີ່ນ້ອງ ຊັດແລ້ວ ສາວນ້ອຍພອນສະຫວັນ ມີແລ້ວ ມີແລ້ວ ຂຸດແລ້ວ ຂຸດແລ້ວ ໄດ້ຫຼືບໍ່ໄດ້ ໄດ້ບໍ່ໄດ້ ແຕ່ວ່າ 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 ທັນຫຼືບໍ່ທັນ ເຂົ້າເສັ້ນໄຊ ໄປແລ້ວ ໄປແລ້ວ ທັງສອງເຫຼັ້ມສອງລຳເຂົ້າໄປແລ້ວ ຍັງບໍ່ຮູ້ວ່າໃຜເປັນໃຜ ແມ່ນ ຍັງບໍ່ຮູ້ວ່າໃຜເປັນໃຜ ມາຮອດຕອນນັ້ນ ຕົ້ນສຸດທ້າຍນີ້ ຖືວ່າຫົວເຮືອສະເໝີກັນ ຫົວເຮືອສະໝັດເກີຢູ່ໃດ໋ອາຈານ ເພິ່ນບໍ່ກ້າຊັດ ຊັດແຮງຢ້ານເຖິງຕາຝັ່ງ ວ່າ ປີນີ້ບັດເຮົາເອົາບອນ ຜົນການແຂ່ງຂັນໃນຖ້ຽວທີສາມ ພົບກັນລະຫວ່າງສາວນ້ອຍພອນສະຫວັນ ຈາກກອງປະທຸມວັນ ກັບພອນພະວິເສດ ມາຈາກໄຊພູທອງ. ຜົນການແຂ່ງຂັນນັ້ນກໍຄື ພອນພະວິເສດ ຈາກເມືອງໄຊພູທອງ ລ່ອງນ້ຳສີຟ້າ ເຂົ້າເສັ້ນໄຊໄປກ່ອນ. ເຈົ້າ ຂໍຄວາມສະແດງເນາະ ສຳລັບພອນພະວິເສດ ສຳລັບຖ້ຽວນີ້ ສຳລັບຜູ້ແຂ່ງໄປແລ້ວ ສຳລັບຖ້ຽວນີ້ກະພັກຜ່ອນເຊົາມີແຮງສາກ່ອນຈັກໜ້ອຍໜຶ່ງ. ເອົາຖ້ຽວທີສີ່ອາຈານ. ເຈົ້າ ສອງເຫຼັ້ມສອງລຳ ນັ້ນກໍຄືເທບນະລີສາ ພົບກັບເທບຜາຂາວ ທັງສອງເທບບໍ່ທັນມີໄປກ່ອນ ມີທັນມີໃຜໄປຫຼັງ ຫົວຍັງສະເໝີກັນ ຍັງສະໝັດເກີຢູ່ ລະຫວ່າງເທບຜາຂາວກັບເທບນະລີສາ ເບິ່ງກັນເດີພີ່ນ້ອງເອີຍ. ເທບນະລີສາ ເທບນະລີສາ ນັ້ນກໍຄືຢູ່ລ່ອງນ້ຳສີໄຄ ຢູ່ເມືອງພັງ ຢູ່ເມືອງພັງ ແຕ່ເມືອງພັງນັ້ນກໍຄືເທບຜາຂາວ ເທບຜາຂາວໃສ່ເສື້ອສີດຳ ດີຂຶ້ນມາແລ້ວ ຂຸດຂຶ້ນມາແລ້ວ ຂຸດຂຶ້ນມາແລ້ວ ດີຂຶ້ນມາແລ້ວ ດີເລີຍບໍ່ ດີເລີຍບໍ່ ກໍຄືກັບເທບນະລີສາ ມາແລ້ວ ດີຂຶ້ນມາແລ້ວ. ຍັງເບິ່ງບໍ່ໄດ້ ເບິ່ງບໍ່ໄດ້ວ່າໃຜຊິໄປໃຜ ຍັງເບິ່ງ ເບິ່ງ ເບິ່ງ ຕ່າງຝ່າຍຕ່າງຄົນ ຫົວໜ້າຕ່າງຝ່າຍ ນາຍທ້າຍຕ່າງຄົນ ສັບເຂົ້າມາ ສອງລຳ ສອງລຳ ຍັງຢູ່ ຍັງເບິ່ງບໍ່ໄດ້. ງກ່ອນເຂົ້າໄດ້ບໍ່? ກ່ອນເຂົ້າໄດ້ບໍ່? ຍິງໄດ້ບໍ່? ເຂົ້າ ສາມ ສີ່ ສອງ ສອງ ໜຶ່ງ ເຂົ້າເສັ້ນໄຊ. ໂອ້ຍ ຂໍສຽງຕົບມືແດ່ເດີພີ່ນ້ອງເດີ. ຍາກແລ້ວ ບາດນີ້ຍາກແລ້ວ ກຳມະການຕັດສິນຍາກແລ້ວ ເຈັບຫົວເລີຍ ເຈັບຫົວແລ້ວບາດນີ້. ກໍບໍ່ເຈັບເດ້ອາຈານ. ກຳມະການ ເອົາ ຜົນການຕັດສິນຢ່າງເປັນທາງການໃນຖ້ຽວທີສີ່ ເຮືອທີ່ເຂົ້າເສັ້ນໄຊກ່ອນນັ້ນກໍຄື ເທບດາວະດິງສາ ເຈົ້າພາບບ້ານບຶງຊ້າງ ເມືອງຊົນບຸລີ ຢູ່ລ່ອງນ້ຳສີແດງ ເຂົ້າເສັ້ນໄຊ ໄປກ່ອນ ໄປກ່ອນ. ຂໍສຽງຕົບມືດັງໆ. ແລະເທບພະຂາວ ບ້ານໂນນຍາງ ເມືອງຊົນບຸລີເຊັ່ນກັນ ຢູ່ລ່ອງນ້ຳສີຟ້າ ເຂົ້າໄປນຳຫຼັງ. ເປັນກຳລັງໃຈໃຫ້ທັງສອງເລັ່ງສອງລຳກັນແລ້ວກັນເນາະພີ່ນ້ອງເນາະ. ມາແລ້ວ ເຮືອທັງສອງເລັ່ງສອງລຳ ຍັງຫົວເຮືອສະເໝີເປີ ຍັງສະເໝີກັນຢູ່ ຍັງບໍ່ທັນໃຜໜີໃຜ ຍັງບອກບໍ່ທັນໄດ້ວ່າໃຜຊິໄປກ່ອນ ໃຜຊິໄປຫຼັງ ແຕ່ທັງສອງເລັ່ງສອງລຳກຳລັງຊິຜ່ານ 100 ແມັດທຳອິດມາ ຍັງສະເໝີກັນຢູ່ ຍັງສະເໝີກັນຢູ່ພີ່ນ້ອງ. ມາແລ້ວ ມາແລ້ວ ນັ້ນຄືເທບພະຂາວ ເທບພະແກ້ວ ຂໍໂທດຫຼາຍໆ ເທບພະແກ້ວ ເທບພະແກ້ວຢູ່ລ່ອງນ້ຳສີແດງ ເທບພະແກ້ວຢູ່ລ່ອງນ້ຳສີແດງ ມາຈາກດົງນາງງາມ ດົງນາງງາມ ເທບພະແກ້ວ ພົບກັບພອນພະອາຈານກິຕິ ພອນພະອາຈານກິຕິ ໂນນສະຫວ່າງ ໂນນສະຫວ່າງຢູ່ລ່ອງນ້ຳສີຟ້າ ທຳທ່າຊິໜີ ທຳທ່າຊິໜີ ໜີຂຶ້ນມາແລ້ວ ໄຊສັນສີເກດ ນັ້ນຄືພອນພະອາຈານກິຕິ ພອນພະອາຈານກິຕິ ຂຶ້ນມາແລ້ວ ຂຶ້ນມາແລ້ວ ໜີມາແລ້ວ ໜີມາແລ້ວ. ເຮືອສອງເລ່ມສອງລຳ ເຮືອສອງເລ່ມສອງລຳ ຍັງໜີກັນບໍ່ອອກ ບົ່ງບອກກັນບໍ່ໄດ້ ຍັງສະເໝີກັນຢູ່ ກັນຢູ່ບໍ່? ເຮືອສອງເລ່ມສອງລຳ ໃນເຮືອສອງຝ່າຍ ໃນເຮືອສອງຝ່າຍ ຂອດໄດ້ບໍ່ ໜີໄດ້ບໍ່? ຕອນນີ້ເປັນຈັ່ງໃດ? ທັງມຸມສີແດງ ທັງລ່ອງນ້ຳສີແດງ ງັດໃຫ້ຢູ່ບໍ່? ໜີແລ້ວ ໜີແລ້ວ ພອນພະອາຈານກິຕິ ໜີແລ້ວ ໜີບໍ່ຫວັງ ໜີແບບບໍ່ຫຼຽວຫຼັງ ໜີໄປຜູ້ດຽວ ໜີແບບສະເໝີເກີດເກີ ໜີໄປເລື້ອຍໆ ໜີແບບບໍ່ສົນໃຈ ຂ້ອຍບໍ່ສົນໃຈໃຈແລ້ວ ຂ້ອຍໄປເດ້ ຂ້ອຍໄປເດ້ ຂ້ອຍປະແລ້ວເດ້ ຂ້ອຍປະເຈົ້າແລ້ວເດ້ ຂ້ອຍປະເຈົ້າແລ້ວເດ້ ພະແກ້ວເອີຍ ຂ້ອຍປະເຈົ້າແລ້ວເດ້. ຄວັດເຂົ້າມາແລ້ວ ຄວັດເຂົ້າມາແລ້ວ ນັ້ນກໍຄືເທບພະແກ້ວ ເສັ້ນໄຊ. ໄປແລ້ວລະຫວ່າງເຮືອສອງເລ່ມສອງລຳ ລະຫວ່າງສາວວາຍໜ້ອຍນະວ່າ ວາຍໜ້ອຍນະວ່າ ມາຈາກດົງໄວ ວາຍໜ້ອຍນະວ່າ ມາຈາກດົງໄວ ພົບກັບສາວໜ້ອຍດົງແດງຂາວ ສາວໜ້ອຍດົງແດງຂາວ ຄືເຈົ້າພາບ ເຈົ້າພາບ ໜີຂຶ້ນມາ ຂຸດຂຶ້ນມາ ເຈົ້າພາບເມື່ອກີ້ແບກນ້ຳແລ້ວ ຮອບນີ້ຂ້ອຍບໍ່ແບກເດັດຂາດ ຮອບນີ້ຂ້ອຍບໍ່ແບກເດັດຂາດ ຂ້ອຍຊິເຂົ້າໃນຮອບ 80 ໃຫ້ໄດ້ ສາວໜ້ອຍນະວ່າ ສາວໜ້ອຍນະວ່າ ວາຍໜ້ອຍນະວ່າ ເຫັນໄໝລະ ໜີມາແລ້ວ. ຂຶ້ນມາໄດ້ກໍຄືສາວໜ້ອຍ ສາວໜ້ອຍດົງແດງຂາວ ທຳທ່າວ່າຊິໜີ ທຳທ່າວ່າຊິໜີ ຍັງໜີບໍ່ທັນໄດ້ ເພາະສາວວາຍໜ້ອຍນະວ່າ ວາຍໜ້ອຍນະວ່າ ຍັງກອດແອວໄດ້ຢູ່ ນາງວາຍໜ້ອຍນະວ່າ ວາຍໜ້ອຍນະວ່າ ຂຸດແລ້ວ ຂຸດແລ້ວ ຂຸດຂຶ້ນມາ ກອດແອວໄດ້ແລ້ວ ນັ້ນກໍຄືວາຍໜ້ອຍນະວ່າ. ສອງເລ່ມສອງລຳ ສອງເລ່ມສອງລຳ ຍັງທ້າກັນຢູ່ບໍ່ ຫຼືບໍ່ທ້າ? ເບິ່ງຊົມ ລະຫວ່າງມຸມແດງ ຫຼືວ່າລ່ອງແດງ ຍັງພາຍຍັງບໍ່ທັນໄດ້ທີ່ ຍັງພາຍບໍ່ໄດ້ທີ່ ທ້າກັນແດ່ເດີພີ່ນ້ອງເດີ ທ້າກັນແດ່ເດີ. ສາວໜ້ອຍດົງແດງຂາວ ທ້າແດ່ ສາວໜ້ອຍດົງແດງຂາວ ທ້າຂ້ອຍແດ່ ທ້າຂ້ອຍແດ່. ເມື່ອກີ້ເຈົ້າອາຍວ່າເຈົ້າແມບນ້ຳແມ່ນບໍ່? ບາດນີ້ເຈົ້າຄືໜີໄປວັງໆ ເຈົ້າຄືໜີໄປວັງໆ ເຈົ້າບໍ່ແມບນ້ຳທ້າຂ້ອຍແດ່ບໍ່? ບໍ່ແມບນ້ຳທ້າວາຍໜ້ອຍແດ່ບໍ່? ວາຍໜ້ອຍ ຂຸດແດ່ແມ່ ຂຸດແດ່ແມ່ ເຄາະຫົວແດ່ແມ່ ເພດເອີຍ ບໍ່ມີແຮງບໍ່ເຫີ? ຂຶ້ນມາແລ້ວ ນັ້ນກໍຄືວາຍໜ້ອຍນະວ່າ ວາຍໜ້ອຍນະວ່າ ເກາະແອວແດ່ ເກາະແອວແດ່ແມ່ ເກາະແອວແດ່ແມ່ ກອດຄໍຕີເຂົ້າໄດ້ບໍ່? ບໍ່ໄດ້ ຈັ່ງໃດ ເສັ້ນໄຊ. ໂອ້ຍ ເອົາ ພາຍເຂົ້າຮອດຈຸດປ່ອຍເດີ. ວາຍໜ້ອຍກະວາຍໜ້ອຍເນາະ ເພິ່ນວ່າໃຫ້ສາວໜ້ອຍໄປກ່ອນ ເພາະວ່າສາວໜ້ອຍເພິ່ນແມບນ້ຳແລ້ວ. ທັງສອງເລ່ມສອງລຳ ຫົວເຮືອຍັງສະເໝີກັນ ຍັງສະເໝີເກີດຢູ່ ຍັງບໍ່ທັນຜ່ານ 50 ແມັດທຳອິດ ຍັງພົບກັນຢູ່ ຍັງສະເໝີກັນຢູ່. ການພົບກັນລະຫວ່າງລ່ອງນ້ຳສີ ພະບາດຕະໂພງຢູ່ໃນນ້ຳປະພັດສອນ ພີ່ນ້ອງທາງເມືອງສອງຄອນ ພົບກັບພອນພະອາຈານກິຕິ ພີ່ນ້ອງທາງເມືອງຊົນນະບູລີ. ຕອນນີ້ຍັງກຸ້ມກີ້ສູສີ ຍັງຮັກແພງແບ່ງປັນ. ຕອນນີ້ວ່າຈັ່ງໃດ ພີ່ນ້ອງທາງຫົວຫີນ ພະຍາຍາມໜີ ພະຍາຍາມໜີ ໜີ ໜີໄດ້ບໍ່ ໜີໄດ້ຕະຫຼອດປອດໄພຫຼືບໍ່ ວ່າຈັ່ງໃດ? ຄຳຕອບຢູ່ທີ່ພອນພະອາຈານກິຕິ ລ່ອງນ້ຳສີແດງ. ຕອນນີ້ພີ່ນ້ອງທາງເມືອງຊົນນະບູລີກໍເປັນເງົາຄືກັນ ເປັນສຶກແຫ່ງສັກສີ ພີ່ນ້ອງທັງສອງຄົນເມືອງຊົນນະບູລີ. ໃຫ້ລຸງນາພົນ ຄົນເມືອງຊົນວ່າຈັ່ງໃດ? ຕອນນີ້ພະຍາຍາມຕີເຂົ້າມາ ກຸ້ມກີ້ເຂົ້າມາ ຕອນນີ້ດຶງກັນໄດ້ ສາມສີ່ ທາງນີ້ຫຼວງພະອາຈານກິຕິ ນ້ອງລືບໍ່ຂ້າງເຮົາ. ຮຽບຮ້ອຍ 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 ອີກຖ້ຽວໜຶ່ງກໍແລ້ວກັນ ຮຽບຮ້ອຍ ຮຽບຮ້ອຍ. ເຮີ້ຍ ຖືວ່າຖ້ຽວນີ້ຄົງບໍ່ມີເນາະ ບໍ່ມີການຕໍ່ເວລາ ເພາະວ່າອາຈານກິຕິນີ້ເປະ ໄດ້ຖ່າຍເປະ ຖ້າໄດ້ຖ່າຍບໍ່ເປະນີ້ຕາ ເພິ່ນກໍວ່າເຮັດສຸດຢຽບສຸດຢັນແລ້ວ ສຳລັບພອນພະອາຈານກິຕິ. ສົງໄສໄດ້ຖ່າຍທາງພອນພະອາຈານກິຕິຖືກສອງ ເມື່ອກີ້ເພິ່ນກໍບອກເຫັນເນາະ ດຶງ ແມ່ນບໍ່ ຈັກຖືກສອງ ຈັກຖືກເຂົ່າ ເພິ່ນກໍເລີຍເຂົ້າສູງ ເຂົ້າ ເພາະວ່າເພິ່ນກອດແອວໄວ້ວ່າຊັ້ນ ເພິ່ນຖືກເຂົ້າ ເຈົ້າ ນັບແຕ່ຫົວຫີນທຸກຄົນ ເພິ່ນກອດແອວໄວ້ຕະຫຼອດ ບໍ່ໄດ້ກອດຄໍ ເຈົ້າ ເພິ່ນເກັ່ງມາກຢູ່ເດ້. ນ້ອງໂພກັບໄອ້ ນ້ອງໂພກັບ ໃສ ນ້ອງດອນນີ້ ນ້ອງຄືຫຽງທຸກຄົນເອີຍ. ນ້ອງໂຄກັບນ້ອງດອນນີ້ຄັບ. ເພື່ອທີ່ເຂົ້າເສັ້ນໄຊເປັນອັນດັບທີໜຶ່ງ ລ່ອງນ້ຳສີຟ້າ ເຈົ້າບໍ່ຫີນປະພັດສອນ ຂໍສຽງຕົບມືດັງໆໃຫ້ເທື່ອໜຶ່ງເດີ. ພອນພະອາຈານກິດຕິກໍເຂົ້າເສັ້ນໄຊຄືກັນ ເປັນອັນດັບທີສອງ. ເຈົ້າ ຂໍຊົມເຊີຍເດີ ສຳລັບພອນພະອາຈານກິດຕິເນາະ. ລົງກັນແລ້ວ ລົງ ກັນແລ້ວ ເປັນການພົບກັນລະຫວ່າງພີ່ນ້ອງສາວນ້ອຍ ຍົກກະຍັງຂາວ ພີ່ນ້ອງບຶງຊ້າງ ພີ່ນ້ອງເຈົ້າພາບ ພົບກັບເຈົ້າບໍ່ຫີນປະພັດສອນ ຢູ່ລ່ອງນ້ຳສີແດງໆ ຕອນນີ້ກຳລັງ ລົງກັນແລ້ວ ລົງກັນແລ້ວ. ເຈົ້າເພິ່ນກໍພາຍໄວ້ ເຮົາກໍພາຍນະ ພາກທີ່ຈະສ້າງແດ່ ເພິ່ນໃຊ້ຈັງຫວະລະເບິ່ງ. ເພິ່ນໃຊ້ຈັງຫວະ ເພິ່ນນຳເມືອງລາວບໍ ເພິ່ນຊິກ່ຽວກັນຈັກໜ້ອຍນີ້ ແຕ່ວ່າບໍ່ຮອດຫຼັກໄຊຢູ່ປະມານ 50 ແມັດນີ້ ໃຫ້ສຸດໃຫ້ເດີ ໃຫ້ເຈົ້າໆເດີ ທັງສອງລຳເດີ. ຂ້ອຍຈະບໍ່ມີແຮງພາກຄັນແບບນີ້. ເຈົ້າ ເອົາ ເພິ່ນວ່າໃຫ້ທາງຄະນະກຳມະການເຮົາພັກຜ່ອນກ່ອນ. ອາຈານສຸລິເຕເພິ່ນວ່າ ໂອ້ຍ ຊິຈ້າງໃຫ້ລູກເດີ ເພິ່ນວ່າພາກເຮືອຮອບນີ້. ເຈົ້າ ກໍຂອບຄຸນຂອບໃຈນຳເພິ່ນຫຼາຍໆ ເວົ້າໄວ້ຖ້າ. ເຈົ້າ ເອົາ ຖືວ່າຕີຄູ່ກັນມາທັງສອງລຳນີ້ ກຸ້ງຫອຍປູປາ ປາສະຫຼາມ ແມ່ງູຂຽວງູເຫຼືອມ ໜີເດີພີ່ນ້ອງເອີຍ. ໃນຫົວເຮົານີ້ປ່ຽນເສື້ອເປັນສີຟ້າເດີມື້ນີ້. ເປັນຄູ່ເດັດ ຖືວ່າຄູ່ນີ້ເປັນຄູ່ເດັດເພັດມັນອີກເທື່ອໜຶ່ງ. ຕອນນີ້ກຳລັງກຸ້ງອີສູສີຕີກັນເຂົ້າມາ ດຶງສີເງົາສາວສີນ້ຳເງິນ ແນະນຳລ່ອງນ້ຳສີແດງໆ ສາວນ້ອຍເນາະ ຫົວຫີນແມ່ນບໍ່? ເຈົ້າພໍ່ຫົວຫີນປະພັດສອນ ກຳລັງດຶງສີເງົາສາວສີແດງມາ. ຄູ່ນີ້ຖືວ່າບໍ່ມີຜົນໃນການເຂົ້າຮອບ ເພາະວ່າເປັນໄປສອງຮອບກໍໄດ້ ເປັນບໍ່ມີແຮງ ເປັນມະຫາທະເລນ້ຳເສຍນີ້ຢູ່ບາດນີ້. ຂໍສຽງຕົບມືດັງໆໃຫ້ເຮືອທັງສອງລຳອີກເທື່ອໜຶ່ງເດີ. ຖືວ່າເຮືອທັງສອງເຫຼັ້ມສາມ ຖ້ຽວຕໍ່ໄປ ຖ້ຽວຕໍ່ໄປ ບໍ່ເວົ້າເພິ່ນຍາວ ຄັນເພິ່ນເຮັດໄປກໍເວົ້າເພິ່ນໃໝ່ໄປ. ເຈົ້າ ເອົາ ກິນເຂົ້າກ່ອນ ເອົາຍັງເຂົ້ານຳຫຼັງ. ພອນ ພົມວິເສດ ໃນລ່ອງນ້ຳສີແດງ ຫົວເຮືອຍັງສະເໝີເກີ ຍັງສະເໝີກັນຢູ່ ຜ່ານ 50 ແມັດທຳອິດ ຍັງເບິ່ງບໍ່ທັນອອກ ຍັງບອກບໍ່ທັນໄດ້ ໃຜຊິໄປກ່ອນ ໃຜຊິໄປຫຼັງ ອາຈານເອີຍ. ເອົາ ລະວັງ ເຈົ້າພໍ່ວິນປະພັດສອນ ເຈົ້າພໍ່ວິນປະພັດສອນ ຢູ່ລຳນ້ຳສີຟ້າ ຕີຂຶ້ນມາ ຕີຂຶ້ນມາ ໃສ່ເສື້ອສີບົວ ໃສ່ເສື້ອສີບົວ ນີ້ຄືເຈົ້າພໍ່ວິນ ເຈົ້າພໍ່ວິນ ຕີຂຶ້ນມາ ຂຸນຂຶ້ນມາ ຂຸນຂຶ້ນມາ ເຈົ້າພໍ່ວິນພິເສດ ເຈົ້າພໍ່ວິນພິເສດ ກາບໍ່ຢ້ານ ຂ້ອຍກາບໍ່ຢ້ານ ແຕ່ລະປີຂ້ອຍມາຢູ່ແລ້ວ ຖ້າເບິ່ງຂ້ອຍບໍ່ຢ້ານຢູ່ແລ້ວ ຂ້ອຍເລ່ນມາຕະຫຼອດ ຂ້ອຍຕີມາຕະຫຼອດ ຕີຂຶ້ນມາ ຕີຂຶ້ນມາ. ເປັນການປ້ອງກັນລະຫວ່າງລ່ອງນ້ຳສີຟ້າ ເຈົ້າພໍ່ຫົວຫີນ ພີ່ນ້ອງທາງບ້ານເດີນເມືອງສອງຄອນ ພົບກັບພອນ ພົມວິເສດ ພີ່ນ້ອງທາງເມືອງໄຊພູທອງ ຄູ່ກີ້ສູສີຕີກັນເຂົ້າມາເປັນລະດັບສາຍສິບເອັດ ກອນຄໍຫອມແກ້ມຕອນນີ້. ວ່າຈັ່ງໃດ ເຈົ້າພໍ່ຫົວຫີນກຳລັງໜີ ໜີ ຄຳຕອບຢູ່ທີ່ພອນ ພົມວິເສດ ວ່າຈັ່ງໃດ ດຶງກັນເຂົ້າມາຍັງອີກປະມານ 50 ແມັດສຸດທ້າຍ ເຈົ້າພໍ່ຫົວຫີນ ລ່ອງນ້ຳສີຟ້າ ເອົາເຈົ້າໆ ອັນນີ້ເດີ ເຈົ້າໆ ອັນນີ້ເດີ. ໂອ້ຍ ວ່າຊິລຳເພິ່ນກັນບາດນີ້ ຄືວ່າເປັນຈັ່ງຊີ້ບາດນີ້ ເພິ່ນຄືຈະສອນກັນລຳວົງເນາະມື້ນີ້ເນາະ ລຳເພິ່ນຮອດລຳຄອນສະຫວັນແລ້ວບາດນີ້. ສຳລັບຜົນການທາຍນີ້ກະທັງຜູ້ຊົງຜູ້ເຊຍ ເອົາລຳຊິງອອກໄດ້ ວ່າຈັ່ງຊັ້ນເດີ ເອົາລຳຊິງໃຫ້ເດີ ເພິ່ນ ເຂົ້າເສັ້ນໄຊ ຮຽບຮ້ອຍ. ຂໍສຽງຕົບມືດັງໆໃຫ້ເຮືອທັງສອງລຳອີກເທື່ອໜຶ່ງເດີ. ເອົາ ທັງສອງເຫຼັ້ມສອງລຳເນາະ ເອົາ ຈຸດເສັ້ນໄຊເປັນທີ່ຮຽບຮ້ອຍໄປແລ້ວ ລໍຜົນການຕັດສິນຈາກອະນຸກຳມະການເສັ້ນໄຊຢ່າງເປັນທາງການອີກເທື່ອໜຶ່ງເນາະ ເພື່ອຈະປະກາດຜົນໃຫ້ທາງພີ່ນ້ອງທີ່ມາຮັບຊົມໃນສະໜາມ ຂອງສະໜາມໜອງບຶງແຫ່ງນີ້ ແລະກໍມີກັນນັ້ນແຫຼະເນາະ ສະໜາມເນາະ ເພິ່ນຊິເອົາຄຳແລກກັນໂລດ ແລະທີ່ແນ່ນອນອາຈານສີນາໄລນີ້ເພິ່ນກໍຖ່າຍທອດສົດຄືກັນນີ້ ແຕ່ວ່າເພິ່ນຊິເອົາຄິວອາເພິ່ນລົງໄປນີ້ກໍໄດ້ ເພິ່ນກໍໄດ້ ອາຈານເອີຍ ດຽວຫາຂ່າວເພັດສະໄໝທີມປຸກສ້າງກໍມີຄືກັນໃນຢູທູບເບີ ເຈົ້າ ເພິ່ນກຳລັງຕຽມການສະໜັບສະໜູນ ຈັກໜ້ອຍເພິ່ນຊິມານຳຫຼັງເພິ່ນວ່າ ສຳລັບບ່າວເພັດສະໄໝບໍ່? ແມ່ນ ເອົາ ໄດ້ ໄດ້ຄືກັນເນາະ. ບິນມາແລ້ວ ນັ້ນກໍຄືນົກຍາງຂາວ. ເຈົ້າຊິໜີໄປໃສ? ພອນ ພາພິເສດ ເຈົ້າຊິໜີໄປໃສ? ສາວນ້ອຍນົກຍາງຂາວກອດແອວໄດ້ແລ້ວ ຫອມຜູ້ບ່າວໄດ້ແລ້ວ ຫອມແກ້ມຜູ້ບ່າວໄດ້ແລ້ວ ນັ້ນກໍຄືສາວນ້ອຍນົກຍາງຂາວ ສາວນ້ອຍນົກຍາງຂາວລ່ອງນ້ຳສີແດງ ຂຶ້ນມາແລ້ວ ຂຶ້ນມາແລ້ວ ຫົວເຮືອໃກ້ສະເໝີເກີນ ສະເໝີກັນແລ້ວ ນັ້ນກໍຄືພອນ ພາພິເສດ. ນົກກະຍັງຂາວ. ສີຄວາມໃຈຂໍ ເຈົ້າ ເພື່ອຈະເຂົ້າໄປພົບກັບຄະນະ ໄປກັບແມ່ລະຫວ່າງຫຼ້າກັບວັດທັງສອງທີ່ ເຈົ້າ ເພື່ອຈະສິ້ນສຸດຄວາມໃຈຂໍ ໃນດວງທີ່ທຳກັນໃນຄັ້ງທີ່ນ້ອຍ ແຕ່ຍັງຜົນອອກມາຍັງບໍ່ ອອກມາແລ້ວ ອອກມາແລ້ວ ຍັງຜົນການແຂ່ງຂັນໃນຖ້ຽວທີ 1 ຂອງລອບບ່າຍ ຢ່າງເປັນທາງການ ອອກຄຳເສດ ກັບລອຍລູກຄ້າເຮົາເປັນໄປ ໄປກ່ອນ ລົງເປັນທີ່ຮຽບຮ້ອຍເນາະ ຄົບທີ່ຄົນ ລາສະພອນເປັນຜູ້ຊະນະລອງໃຫ້ທຸກຄົນ ນ້ອງທັບທີລົງເປັນທີ່ຮຽບຮ້ອຍເນາະ. ອັນນີ້ຈະເປັນລາສະພອນ ຕະເຄຫຼາຍແຫ່ງເມືອງຊົນ ນຳລາຍການນະທຸກຄົນ ບ້ານໂນນຍາງ ພົບກັບຫົວຫີນທຸກຄົນ ພົບກັບດາວອະດິງສາເນາະ ບ້ານບຶງສາງເນາະ ແຕ່ວ່າຫົວຫີນເປັນຄົນຂຶ້ນໃຫ້ນະທຸກຄົນ. ສີຟ້ານີ້ຈະເປັນເທບຜາຂາວທຸກຄົນ ບ້ານໂນນຍາງເນາະ ເລີ່ມຊິອອກແລ້ວນະທຸກຄົນ. ຊຸດນີ້ເດືອດແນ່ນອນທຸກຄົນ ຍັງຢູ່ບ່ອນເກົ່າຫັ້ນແຫຼະເນາະ ເພາະວ່າທາງອາຈານວາດສະໜາ ເດືອດ ເວວາດຢູ່ໃນຕີພົງສົດໆຢູ່ ຍັງບໍ່ທັນພໍ ຄູ່ເດືອດນຳລາຍການນະ ຖ້າຜູ້ໃດຊະນະ 1 ແຕ້ມ ຈະໄດ້ໄປຊິງທີ 1 ທີ 2 ນະທຸກຄົນ ຜູ້ໃດທີ່ແພ້ກໍໄປຊິງທີ 3 ກັບທີ 4 ທຸກຄົນ. ອອກມາແລ້ວບາດນີ້ທຸກຄົນ. ຄູ່ເອກນຳລາຍການກໍວ່າແມ່ນນະທຸກຄົນເດ້. ໂລທາງນີ້ແຫຼະທຸກຄົນ. ໂອ້ ເຮັດທຸກຄົນ ໜອງຜືນີ້ບວກນາຍາງນະທຸກຄົນ ອັນບວກຕາໂນນນີ້ບວກອັນໜອງຜືທຸກຄົນ. ເຮັດແລ້ວທຸກຄົນບາດນີ້. ໂອ້ ໂອ້ ໜ້າຈະສູ້ເທບອະດິງສາບໍ່ໄດ້ເລີຍ. ໂອ້ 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 ໄປ ໂອ້ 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 ໂອ້ຍ ເບື່ອເດ້ທຸກຄົນເອີຍ. ຕອນນີ້ກຳລັງຊິປ່ອຍໃໝ່ນະທຸກຄົນ ເພາະວ່າກີ້ນີ້ມັນສະເໝີກັນນະທຸກຄົນ ແລ້ວເຂົາເຈົ້າຊິໃຫ້ປ່ອຍໃໝ່ລະຫວ່າງເທບຜາຂາວກັບດາວອະດິງສາ ບ້ານບຶງສາງທຸກຄົນ. ເທບດາວອະດິງສາ ແມ່ນເຈົ້າພໍ່ຫົວຫີນນະທຸກຄົນ. ຕາຍແລ້ວ ຕາຍແລ້ວ ຄົນເຮົາຕາຍແລ້ວ. ໂອ້ຍ ເສຍເຂົ້າລອງນີ້ກະວ່າ ເບິ່ງກ່ອນ ເຮັດ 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 ໂອ້ຍ ໄກເດ້. ໂອ້ຍ ເສຍເຂົ້າລອງນີ້ ເອົາເລີຍ ເສຍເຂົ້າອັນນີ້. ເສຍເຂົ້າທຸກຄົນເລີຍ.